ກໍສະບາຍດີເນາະ. ມື້ນີ້ຂ້າພະເຈົ້າຊິມາສອນເນາະ ວິທີຄຳນວນຫວຍລາວເນາະ, ແຕ່ວ່າເປັນແນວໃດນັ້ນກໍຕິດຕາມເບິ່ງນຳກັນເນາະ. ເພື່ອວ່າເປັນແນວທາງເນາະ ຜູ້ທີ່ວ່າມັກຊື້ຫວຍເນາະ ເພື່ອວ່າໄປຄຳນວນເອງເນາະ. ເປັນແນວໃດເຮົາກໍມາເບິ່ງນຳກັນເນາະ. ກໍຄືເນາະ ເຮົາຈະເອົາຜົນຫວຍເນາະ ງວດທີ່ຜ່ານມາເນາະ ກໍຄືນີ້ເນາະ ຄືງວດທີ່ຜ່ານມາເນາະ ມັນອອກ 43 43 ເນາະ ກໍຄື 4 ບວກ 3 ເນາະ ຈະໄດ້ເປັນ 7 ເນາະ. ບາດນີ້ເຮົາຈະເອົາ 4 ບວກ 4 ເນາະ ບວກກັນສອງເທື່ອເນາະ ແລ້ວກໍມາບວກກັບ 3 ເນາະ. 4 ບວກ 4 ເປັນ 8 8 ບວກ 3 ເປັນ 11 11 ເຮົາຈະໄດ້ 1 ເນາະ 1 ເນາະ. ບາດນີ້ເຮົາຈະມານັບຖອຍຫຼັງເນາະ ກໍຄືຕົວນີ້ມັນໄດ້ 7 ເນາະ 7 ເຮົານັບຖອຍຫຼັງເປັນ 6 5 ແລ້ວນັບໄປໜ້າເປັນ 8 ເນາະ. ນີ້ເນາະ ນີ້ກໍຄືກັນເນາະ ກໍຄືນັບຖອຍຫຼັງເປັນ 0 ແລ້ວກໍ 9 ແລ້ວກໍນັບໄປໜ້າກໍຄື 1 ກໍຄື 2 ເນາະ ຂໍອະໄພເນາະ. ຫຼືວ່າເອົາແຕ່ມັກເນາະ ກໍຄືຊິນັບໄປໜ້າສອງຕົວ ຫຼືວ່າຕົວດຽວເນາະ ກໍເບິ່ງຄືອັນນ່າ ແຕ່ລະງວດເນາະ ມັນເຂົ້າທາງໃດຫຼາຍກວ່າ ເຮົາກໍນັບໄປທາງນັ້ນເນາະ. ເຮົາຈະມາຈັບຄູ່ ກໍຄືເອົາແຕ່ລະໂຕທາງເທິງນີ້ເນາະ ຈັບຄູ່ໃສ່ແຕ່ລະໂຕທາງລຸ່ມເນາະ ກໍຄືເຮົາຈະໄດ້ເປັນ 59 50 51 ເນາະ ກໍຄືເອົາແຕ່ລະໂຕນີ້ມາຈັບໃສ່ກັນເນາະ ແລ້ວກໍຜົນອອກເນາະ ຜົນອອກກໍຄືຜົນຫວຍງວດຕໍ່ມາເນາະ ມັນຈະອອກຢູ່ 4182 ເນາະ. ນີ້ເນາະ ຢູ່ໃນສູດຄຳນວນຂອງເຮົາມັນຈະມີເນາະ ມີ 82 ເນາະ ເຫັນບໍ່ ກໍຄືຜົນຕົວນີ້ເນາະ ຈັບຄູ່ເນາະ 89 80 81 82 ເນາະ ນີ້ເນາະ. ບາດນີ້ເຮົາຈະເອົາຜົນ ວິທີຄຳນວນງວດຕໍ່ໄປເນາະ ກໍຄືເຮົາຈະເອົາຜົນຫວຍງວດທີ່ວ່າມັນອອກນີ້ເນາະ ນີ້ເນາະ 4182 ເນາະ ເຮົາກໍເຮັດຄືເກົ່າເນາະ ແບບເກົ່າເນາະ. ໄປເນາະ 4182 ເນາະ ເຮັດຄືເກົ່າ 4 ບວກ 1 ໄດ້ 5 ເນາະ ນັບຖອຍຫຼັງ 4 3 ເນາະ ນັບໄປໜ້າກໍຄື 6 ເນາະ 8 ບວກ 8 ເປັນ 16 16 ບວກ 2 ເປັນ 8 ເນາະ. ແຕ່ວ່າງວດນີ້ມັນບໍ່ເຂົ້າເນາະ ມາຕົວນີ້ຄືກັນເນາະ ຈັບຄູ່ຄືເກົ່າ ແຕ່ວ່າງວດນີ້ມັນບໍ່ເຂົ້າເນາະ ແຕ່ວ່າມາເບິ່ງງວດຕໍ່ໄປເນາະ ງວດນີ້ເນາະ 6965 ເນາະ ກໍຄື 6 ບວກ 9 ເປັນ 15 15 ເຮົາຈະຂຽນເປັນ 5 ເນາະ 5 ເນາະ ກໍຄືນັບຖອຍຫຼັງໄດ້ 4 ເນາະ ນັບໄປໜ້າກໍຄື 6 7 ແລ້ວກໍ 6 ບວກ 6 ເປັນ 12 ເນາະ 12 ບວກອີກ 5 ເປັນ 17 ເຮົາຈະໄດ້ 7 ເນາະ ນັບຖອຍຫຼັງກໍຄື 6 ໄປໜ້າກໍຄື 8 9. ອັນນີ້ມັນຈັບຄູ່ແຕ່ລະໂຕເນາະ ກໍຄື 46 47 48 45 ເນາະ ນີ້ເນາະ ແບບນີ້ເນາະ. ຜົນຫວຍງວດຕໍ່ໄປເນາະ ມັນອອກກໍຄື ນີ້ເນາະ 277 ເນາະ ເນາະ 277 ຖືວ່າຖືກຢູ່ໃນຕຳລາຂອງເຮົາເນາະ ແຕ່ມັນເຂົ້າຢູ່ໃນສູດນີ້ເນາະ ແຕ່ວ່າສູດຕົວນີ້ມັນຈະເປັນ 16 ໂຕເນາະ. ມາເບິ່ງງວດຕໍ່ໄປເນາະ ກໍຄືເຮົາຈະເອົາ 277 ມາຄຳນວນເນາະ ກໍຄືເນາະ 2 ບວກ 7 ເປັນ 9 ເນາະ ນັບຖອຍຫຼັງກໍຄື 8 ນັບໄປໜ້າກໍຄື 0 1 ເນາະ 7 ບວກ 7 ເປັນ 14 14 ບວກ 7 ເປັນ 11 ເປັນ 21 ເນາະ ເປັນ 11 ເນາະ ກໍຄືນັບຖອຍຫຼັງຈະໄດ້ 0 ນັບໄປໜ້າກໍຄື 2 3 ແລ້ວກໍຈະມາຈັບຄູ່ແຕ່ລະໂຕນີ້ເນາະ ໃສ່ກັນເນາະ. ນີ້ເນາະ ຫຼັງຈາກເຮົາຈັບຄູ່ເນາະ ກໍຈະໄດ້ເປັນເລກຊຸດນີ້ເນາະ ກໍຄືງວດວັນທີ 6 ເດືອນ 3 ນີ້ເນາະ ເດືອນມີນານີ້ 2019 ເນາະ ກໍຄືເຮົາຈະໄດ້ເລກຊຸດນີ້ເນາະ. ເປັນແນວໃດກໍຕິດຕາມເບິ່ງເນາະ ເນາະ ມັນຊິອອກຈັ່ງໃດເນາະ ມັນຊິເຂົ້າຢູ່ໃນນີ້ຫຼືບໍ່ເນາະ. ກະຊ່ວຍຕິດຕາມກັນແດ່ເດີ. ເປັນແນວໃດເນາະ ມີສູດໃໝ່ແນວໃດ ເຮົາຊິມາອັບເດດໃຫ້ໃໝ່ເນາະ ກະເບິ່ງນຳກັນເນາະ. ຂໍຂອບໃຈເນາະ.